ສຳລັບຄລິບນີ້ເນາະ ພວກເຮົາມາເບິ່ງນຳກັນ ເພາະວ່າມີຫຼາຍຄົນກະວ່າເປັນງູມີເຂົາ ຫຼາຍຄົນກະວ່າເປັນງູມີເຂົາ. ອັນພວກເຮົາມາສັງເກດເບິ່ງການອັນທີ່ວ່າເຂົາຊູມເຂົ້າໄປນີ້ນະ ຈາກທີ່ວ່າເຂົາຊູມໄກໆ ແລ້ວກະມາເບິ່ງເນາະ. ໂຕນີ້ກະບໍ່ຊ່າງຊິເວົ້າເນາະ ບາງຄົນກະເຊື່ອ ບາງຄົນກະເຊື່ອວ່າເປັນງູມີເຂົາ ເປັນງູໃຫຍ່ວ່າຊັ້ນຊະ ແຕ່ວ່າຕູບັງເບິ່ງນີ້ເປັນງູນ້ອຍ ແລ້ວກະບໍ່ມີການເໜັງຕີງເລີຍ ຫຍ້າພວກນັ້ນນະ ແລ້ວກະເປັນແບບວ່າ ເຮົາຊິວ່າຈັ່ງໃດເນາະ ອັນໂຕນີ້ຕາມຕູບັງໃຊ້ໂປຣແກຣມຊູມເຂົ້າໄປເບິ່ງເນາະ. ອັນພວກເຈົ້າສັງເກດເບິ່ງດີໆ ຕອນທີ່ວ່າງູໄປເลื้ອຍໄປຫັ້ນນະ ອັນຂາກົບນີ້ມັນຈະສັ່ນເນາະ ມັນຈະສັ່ນໆ ນິ່ງໆໆໆ ແບບນັ້ນນະ. ໂຕນີ້ຈະເປັນງູກືນກິນກົບເນາະ ກືນກິນເຄິ່ງໂຕ ຍັງຂາມັນຢູ່ນອກນີ້ນະ ແລ້ວກະມີຄົນມາມັນຈະແລ່ນໄປຫຼົບເນາະ. ອັນໂຕນີ້ກະຂຶ້ນກັບຄວາມເຊື່ອຂອງສ່ວນບຸກຄົນເນາະ ມັນເປັນຄວາມເຊື່ອຂອງສ່ວນບຸກຄົນ ຄືທາງປະເທດເພື່ອນບ້ານເຂົາກະມີການສິງຮ່າງບໍ່ ແນວນີ້ແນວນັ້ນ ພວກເຮົາກະ ຫຼາຍຄົນກະຊົມ ຫຼາຍຄົນກະເຊື່ອ ຫຼາຍຄົນກະບໍ່ເຊື່ອໄປ. ໂຕນີ້ກະບໍ່ຊ່າງບັງຄັບຜູ້ໃດເນາະ ເພາະວ່າອັນມັນເປັນຄວາມເຊື່ອເດ້ ເຮົາເຊື່ອວ່າເປັນງູ ເປັນງູມີເຂົາ ເປັນພະຍານາກ ແລ້ວກະເປັນເງືອກເນາະ. ແລ້ວກະມີຄຳຖາມ ຫຼາຍຄົນຖາມເຂົ້າມາວ່າ ງູນີ້ມັນຄືວ່າໃຫຍ່ແທ້ ແລ້ວກະກົບກໍຄືວ່າໃຫຍ່ແທ້ ຖ້າວ່າເປັນກົບແທ້ມັນຈະບໍ່ນ້ອຍເນາະ. ຕູບັງຊິມາອະທິບາຍວິທີການຊູມເຂົ້າໄປນີ້ນະ. ເມື່ອເຮົາຊູມເຂົ້າໄປ ທຸກຢ່າງທີ່ວ່າມັນນ້ອຍມັນຈະໃຫຍ່ຂຶ້ນເລີຍ ມັນຈະໃຫຍ່ຂຶ້ນ. ພວກເຈົ້າສັງເກດເບິ່ງງູກັບອັນໃບໄມ້ເນາະ ໃບໄມ້ກະໃຫຍ່ຂຶ້ນ ງູກະໃຫຍ່ຂຶ້ນ. ຕູບັງຊິເອົາອັນໂມງມາທົດລອງຊູມໃຫ້ເບິ່ງເນາະ. ຄືຕອນນີ້ຕູບັງຈະເອົາໂມງເອົາໄວ້ ແລ້ວກະຖອຍອອກໄປເນາະ ຖອຍອອກໄປໄກໆ ຈົນເຫັນໜ້ອຍດຽວເລີຍ ຈົນເຫັນໜ້ອຍດຽວ ເກືອບຈະບໍ່ເຫັນແລ້ວ. ແລ້ວກະຮອດປະມານ 10 ແມັດເຖິງ 20 ແມັດ ຕູບັງຈະຊູມເຂົ້າໄປ ຊູມໃຫ້ເບິ່ງເນາະ ຊູມໃຫ້ເບິ່ງວ່າໂມງນີ້ມັນຈະໃຫຍ່ບໍ່ ເພາະວ່າຫຼາຍຄົນກໍວ່າງູຄືວ່າໃຫຍ່ແທ້. ໃນເມື່ອເຮົາຊູມເຂົ້າໄປແລ້ວມັນຈະໃຫຍ່ເລີຍເນາະ ທຸກສິ່ງທຸກຢ່າງທີ່ວ່າເຮົາຊູມເຂົ້າໄປມັນຈະໃຫຍ່ຂຶ້ນ. ສຳລັບຄລິບນີ້ກໍໜ້າຈະອັນ ຫຼາຍຄົນກໍອັນ ຄືຊິອັນ ຜູ້ທີ່ວ່າເຊື່ອຫັ້ນນະ ກໍຄືຊິອັນ ກໍຊິ ຄືຊິວ່າແນວໃດບັດນີ້ນະ ຜູ້ທີ່ວ່າບໍ່ເຊື່ອກໍບໍ່ເຊື່ອຢູ່ແລ້ວ ຜູ້ທີ່ວ່າເຊື່ອກໍເຊື່ອໄປຫັ້ນແຫຼະເນາະ ບໍ່ເປັນຫຍັງດອກ. ມັນເປັນການທົດລອງໃຫ້ເບິ່ງຊື່ໆ. ຂໍຂອບໃຈ.